ສະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງຂອງຕິລີເນາະ. ຫ່າງຫາຍກັນໄປດົນກັບການຖ່າຍວິດີໂອລົງຢູທູບ ລົງຊ່ອງຂອງຕົວເອງ. ມື້ນີ້ກະຖືເປັນໂອກາດພິເສດທີ່ວ່າຕິລີຈະມາເຮັດອັນວິດີໂອລົງຢູທູບອີກຄັ້ງ. ມື້ນີ້ຫັ້ນນະ ຕິລີຫັ້ນນະຈະໄປຮຽນເຮັດຂະໜົມ ແລ້ວຢາກຖ່າຍລົງ ເພາະໝູ່ຕິລີຫັ້ນນະ ມີເວລາຕົງກັນພໍດີທີ່ຈະສອນຕິລີເຮັດຂະໜົມຫັ້ນນະ. ໝູ່ຕິລີຄົນນີ້ນະ ຮັບຮອງໄດ້ເລີຍວ່າເປັນແບບກູຣູ ເປັນປະລົມມາຈານໃນການເຮັດຂອງຫວານ ເຮັດຫຍັງອອກມາແຊບໝົດເລີຍເນາະ. ແລ້ວກະອັນນີ້ຫັ້ນນະ ເປັນແບບຂະໜົມທີ່ຕິລີມັກ ແລ້ວກະຢາກຮຽນເຮັດມາດົນແລ້ວ ແຕ່ບໍ່ມີໂອກາດ. ພໍດີມື້ນີ້ໄດ້ເວລາຕົງກັນ ກະເລີຍຈະໄປເຮັດ ແລ້ວກະຖ່າຍວິດີໂອໃຫ້ທຸກຄົນເບິ່ງ. ແຕ່ວ່າກ່ອນອື່ນ ກ່ອນທີ່ແບບເຮົາຈະໄປເຮັດຂະໜົມອີ່ຫຍັງທັງໝົດທັງມວນ ເຮົາກະຕ້ອງໄປກິນເຂົ້າກ່ອນ. ກອງທັບຕ້ອງເດີນດ້ວຍທ້ອງ. ດຽວເຮົາໄປຮັບໝູ່ຄົນນີ້ຂອງຕິລີເນາະ ໄປກິນເຂົ້າກ່ອນ. ຕິລີຫັ້ນນະກະຕື່ນເຕັ້ນ ແລ້ວກະຢາກເຮັດຂະໜົມນີ້ເດ້ ແລະ ບໍ່ຮູ້ຈະເຮັດໄດ້ແນວໃດ ດີຫຼືບໍ່ດີ. ແຕ່ຕິລີເຊື່ອໃຈໝູ່ຄົນນີ້ແນ່ນອນ. ດຽວໄປເບິ່ງວ່າແມ່ນໃຜເນາະ ແລ້ວກະໄປກິນເຂົ້າກ່ອນ. ເຢ. ແລະຕອນນີ້ເຮົາກະມາຮອດເຮືອນແຕງໂມແລ້ວ ດຽວຖ່າຍແຕງໂມກຳລັງຍ່າງມາໃຫ້ເບິ່ງເນາະ. ຕ້ອງເບິ່ງນີ້ ບໍ່ເບິ່ງກ້ອງ. ຮັລໂຫຼ ມື້ນີ້ເຮົາໄປເຮັດຂະໜົມເນາະ. ດຽວໄປກິນເຂົ້າກ່ອນ.ອີ່ມບໍ່ແຕງໂມ? ອີ່ມບໍ່ອີ່ມຕ້ອງເບິ່ງອາຫານ. ມາສາມຄົນ ສີ່ ອຸ້ຍ ຈານອ້າຍໃຫ້ເຫລອ? ຈົນເຄິ່ງໆໂຊຟິນ. ໄສ້ທະລັກເລີຍ ໂອ້ ທະລັກເລີຍ. ວິດີໂອນີ້ກໍໝົດໄດ້ເທົ່ານີ້ແລ້ວເນາະທຸກຄົນ. ຫວັງວ່າທຸກຄົນຈະມັກວິດີໂອນີ້. ຖ້າມັກກໍຢ່າລືມກົດໄລ ກົດແຊ ກົດ Subscribe ໃຫ້ຊ່ອງຂອງຕິລີແດ່ ເພື່ອທຸກຄົນຈະໄດ້ບໍ່ພາດວິດີໂອໃນອະນາຄົດຂອງຕິລີ. ສູດເຮັດຂະໜົມນີ້ແມ່ນໂຄດງ່າຍເລີຍທຸກຄົນ. ສາມາດເຮັດໃຫ້ຄົນທີ່ທຸກຄົນຮັກ ແລ້ວກະເຮັດໃນວັນວາເລັນທາຍທີ່ໃກ້ຈະມາຮອດນີ້ໃຫ້ຄົນພິເສດໄດ້ເນາະ. ມັນເປັນຂະໜົມທີ່ແຊບ ແລະ ງ່າຍ. ຂອບໃຈທຸກຄົນທີ່ເບິ່ງມາຮອດຕອນຈົບຕອນນີ້. ໂຄດພູມໃຈເລີຍທີ່ເຮັດແລ້ວແລ້ວເນາະ. ຂະໜົມນີ້ກະຖືກສອນໂດຍແຕງໂມ. ແຕງໂມບໍ່ໄດ້ມາອັດອັນຄລິບຈົບ ຄລິບຈົບນຳຊ້ຳ ກະບໍ່ເປັນຫຍັງເນາະ. ກະໄດ້ສູດມາແລ້ວ ແລ້ວກະຕິກະຈະເຮັດ ຄິດວ່າໜ້າຈະເຮັດອັນສູ່ຄອບຄົວກິນຕະຫຼອດຢູ່ເນາະ. ຂອບໃຈທຸກຄົນທີ່ເບິ່ງມາຮອດຕອນນີ້ເດີ. ວິດີໂອໝົດແລ້ວ ບາຍບາຍ. ເຈີກັນວິດີໂອໜ້າທຸກຄົນ.